ກໍຖືວ່າພິທີສະເຫຼີມສະຫຼອງເທດສະການບຸນທາດຫຼວງປະຈຳປີ 2560 ກໍຄື 2017 ໄດ້ສິ້ນສຸດກັນມື້ອື່ນເວລາ 17 ໂມງກາງຄືນເນາະ ພໍ່ແມ່ພີ່ນ້ອງເນາະ. ເຂົ້າໃຈຕາມນັ້ນເນາະ. ເອົາ ຂໍແຈ້ງໃຫ້ຊາບ ມື້ອື່ນຢ່າລືມຈະພາດ ຫາໂອກາດມາໄຫວ້ພະທາດຫຼວງ ມາລຸ້ນກັນເປັນມື້ສຸດທ້າຍເລີຍເນາະ. ເອົາ ຜູ້ໃດມາແລ້ວກໍຢູ່ເຮືອນເດີ ໃຜບໍ່ໃຫ້ມາ ອະນຸຍາດໃຫ້ມາເນາະ. ມາໝົດເຮືອນບໍ່ໄດ້ ເປັນໄດ້ໂຈນທີ່ໄປໄຂໂຕ ຈະໄດ້ໄຟທີ່ໄໝ້ເຮືອນ ຕ້ອງມີຜູ້ຮັກສາເນາະ. ເອົາ ປັດຈຸບັນນີ້ກໍຖືວ່າຂະບວນການແຫ່ພະທາດຂອງເຮົາຍັງສືບຕໍ່ເນາະ. ລົງໄປ ເນາະ ຈຳນວນ 2,350,000 ກີບກັບ 600 ບາດ. ສາທຸ ບຸນຄ້ຳນຳໂຊກຫຼາຍໆເດີ ຢູ່ດີມີແຮງເນາະ ຂໍຂອບອົກຂອບໃຈ. ເອົາ ຕໍ່ມາ ຈຸລິຊາເນາະ ຈຸລິຊາ ພິສິດສາດເນາະ ພິສິດສາດ ໂຮງຮຽນ ມສ ວຽງຈັນ ໂມທະນາປັດໄຈ 300,000 ກີບ. ອັນນີ້ ຈຸລິຊາ ພິສິດສາດເນາະ ໂຮງຮຽນ ມສ ວຽງຈັນ ໂມທະນາ 300,000 ກີບ ອະນຸໂມທະນາສາທຸນຳ. ແລ້ວກໍນາງສີລະພອນ ນາງສີລະພອນ ໂມທະນາຈຳນວນ 50,000 ກີບ. ແລ້ວກໍນາງບົວເຜີຍ ນາງບົວເຜີຍ ບ້ານ ໂມທະນາ 20,000 ກີບ. ແລ້ວກໍນາງສົມສະໜິດເນາະ ນາງສົມສະໜິດ ວົງເດືອນ ໂມທະນາ 100,000 ກີບ. ເອົາ ຕໍ່ມາອີກກະໂຮງຮຽນ ມສ ໜອງບອນ ມສ ໜອງບອນ ຊັ້ນ ມ.5 ເນາະ ລວມຍອດປັດໄຈໂມທະນາມາ 1,100,000 ເຂົ້າສານເພິ່ນເນາະ ໃນກະດອງປີນີ້ ເພິ່ນວ່າ ປັດໄຈກໍບໍ່ໄດ້ໃສ່ ສາທຸ ສາທຸ ບຸນຄ້ຳນຳໂຊກນຳເພິ່ນຫຼາຍໆ. ອາດຕະມາກະຕົ້ນກາລະພຶກ ຮ່ວມໃຈສາມັກຄີຂອງຄູອາຈານ ແລະ ສາທຸເພິ່ນເນາະ ແລ້ວກະແມ່ອອກແກ້ວມະນີ ມາຈາກຫົວຊ້າງເນາະ ຍາໄຊທອງພັດທະນາ 10,000 ກີບ ກັບພໍ່ອອກໂພຄຳ ພໍ່ອອກໂພຄຳເນາະ. ຂໍອະນຸໂມທະນາບຸນກັບພີ່ກັບນ້ອງທາງເມືອງປາກຊັນ ພໍ່ອອກຄຳມ່ວນ ແພງມາລາ ບ້ານໜອງວຽງຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນເຈົ້າພາບ ເປັນພີ່ນ້ອງຕົ້ນປາສາດເຜິ້ງ ພໍ່ອອກສົມ ພິມມະສອນ ແມ່ອອກຄຳເມາະ ບ້ານດອນກວາງ ເມືອງປາກກະດິງ ແຂວງບໍລິຄຳໄຊ ຄອບຄົວຂອງພໍ່ອອກເວີນ ພົງອຳພັນ ບ້ານສິນໄຊ ເມືອງປາກຊັນ ແຂວງບໍລິຄຳໄຊ ພໍ່ອອກຄຳດີ ແພງມາລາ ບ້ານໜອງວຽງຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ສາທຸ ອະນຸໂມທະນາຂອບອົກຂອບໃຈຫຼາຍໆ ສຳລັບເຈົ້າສັດທາຕົ້ນປາສາດເຜິ້ງ ຄອບຄົວຂອງແມ່ອອກເຕັງ ບ້ານຫຼັກ 35 ເມືອງຈຳພອນ 10,000 ກີບ ແມ່ອອກສົມຈິດ ພອນທະຈິດ ບ້ານສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ 20,000 ກີບ 100 ບາດ ແມ່ອອກນາງ ວົງຖາວອນ ບ້ານສະພາຍ ເມືອງຊະນະສົມບູນ ແຂວງ 50,000 ກີບ ໄດ້ຮັບແລ້ວ ຂໍອະນຸໂມທະນາ ສັດທາຂອງແມ່ອອກລຳດວນ ບ້ານສິນໄຊ ເມືອງປາກຊັນ ແຂວງບໍລິຄຳໄຊ 100 ບາດ ແອັດລົດທາງສີສະເກດ ເພິ່ນຈະໄດ້ກັບແລ້ວເດີ ແມ່ເພັດເດີ ຜູ້ໃດເຫັນແລ້ວປະຊາສຳພັນບອກເພິ່ນຕື່ມແດ່. ຂໍອະນຸຍາດອ່ານລາຍນາມຕໍ່ໄປເລີຍ 50,000 ກີບ ແລະ ສັດທາຂອງແມ່ອອກເນາະ ແມ່ອອກລອຍຄຳ ພ້ອມດ້ວຍຄອບຄົວ ບ້ານໂພນສະອາດ ເມືອງກະສອນ ແຂວງສະຫວັນນະເຂດ ບໍລິຈາກຈຳນວນປັດໄຈຢູ່ 50,000 ກີບ. ຂໍປະຊາສຳພັນເຖິງແມ່ອອກນ້ອຍ ຈາກບ້ານໂພນສະອາດ ໃຫ້ມາຫາແມ່ອອກເມາະຢູ່ທີ່ປາກຊັນ ປະຊາສຳພັນທາງໄຊທານີ ໃນກົມມາລຽນ ໄຊອຸດົມເນາະ ຈາກອຸທຸມພອນ ແຂວງສະຫວັນນະເຂດ 50,000 ກີບ ສາທຸ ອະນຸໂມທະນາຂອບໃຈ. ສັດທາຂອງພໍ່ອອກຍານຄຳ ດວງສະຫວັນ ມາຈາກປາກໄຊ ສີສັດຕະນາກ 100,000 ກີບ ໄດ້ຮັບແລ້ວກໍຂໍອະນຸໂມທະນາ. ສັດທາຂອງພໍ່ອອກສິດຄຳແພງ ມາຈາກຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ ອະນຸໂມທະນາຂອບໃຈຢູ່ 200 ບາດ ຄະນະກຳມະການຄູບາອາຈານເຮົາໄດ້ຮັບແລ້ວ ຂໍອະນຸໂມທະນາບຸນ. ຕິດຕາມດ້ວຍສັດທາຂອງ 100,000 ກີບ ແມ່ອອກເກດ ມາຈາກທ່າແຂກ ບໍລິຈາກ 20,000 ກີບ ແມ່ອອກຄຳເຖົາ ພິຈິດ ຈາກຄຳສະຫວາດ ໄຊເສດຖາ 50,000 ກີບ ພໍ່ອອກມີ ມາຈາກເມືອງໄກສອນ ແຂວງສະຫວັນນະເຂດ ບ້ານວັດໄຕທົງ ອຸປະໂມທະນາບໍລິຈາກຈຳນວນປັດໄຈຢູ່ 100,000 ກີບ ຂໍອະນຸໂມທະນາບຸນ. ຕິດຕາມດ້ວຍສັດທາຂອງແມ່ອອກຍອນ ມາຈາກທ່າແຂກ ແຂວງຄຳມ່ວນ ບູຊາແດ່ອົງພະທາດສຳລັບປີນີ້ 20,000 ກີບ ສາທຸ ອະນຸໂມທະນາຂອບໃຈຫຼາຍໆ. ສັດທາຂອງແມ່ອອກຕຸນ ມາຈາກໂດນມີໄຊ ມາຈາກເມືອງພະລານໄຊ ແຂວງສະຫວັນນະເຂດ 20,000 ກີບ ເອົາ ໄດ້ຮັບແລ້ວ ຂໍອະນຸໂມທະນາບຸນ. ອັນນີ້ແມ່ເລັມ ມາຈາກນາບໍ່ ເມືອງໄຊທານີ 50,000 ກີບ ຕິດຕາມດ້ວຍສາຍທາງສັດທາຂອງແມ່ຕູ້ອ່ອນສາ ມາຈາກນາຊາຍທອງ ປັດໄຈບໍ່ໃຊ້ ອະນຸໂມທະນາຂອບໃຈ. ອັນນີ້ມາຈາກກຸ່ມບໍລິສັດກູຣູ ບ້ານສີເມືອງ ສີສັດຕະນາກ ນະຄອນຫຼວງວຽງຈັນ ບໍລິຈາກຈຳນວນປັດໄຈ 282,000 ກີບກັບ 20 ດອນລາ USA ກໍຂໍອະນຸໂມທະນານຳກຸ່ມບໍລິສັດກູຣູ ບ້ານສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ບໍລິຈາກຈຳນວນປັດໄຈບູຊາແດ່ອົງພະທາດ 282,000 ກີບ 20 ດອນລາ ສາທຸ ໃຫ້ໝັ້ນໃຫ້ຍືນ ຈະເລີນຈະເລີນເດີ ສຳລັບບໍລິສັດກູຣູ ອະນຸໂມທະນາຂອບໃຈ. ສັດທາຂອງແມ່ອອກ ນາງໄພວັນ ທ້າວກອງມີເນາະ ມາຈາກອົດສະຕາລີ ບໍລິຈາກຈຳນວນປັດໄຈຢູ່ 100,000 ກີບ ໄດ້ຮັບແລ້ວ ຂໍອະນຸໂມທະນາ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໄຊ ໃຫ້ຕະຫຼອດປອດໄພເດີ.